ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນ ຮັບຜິດຊອບວຽກງານຖະແຫຼງຂ່າວຄັ້ງທີ 23 ທີ່ຈັດຂຶ້ນໃນລະຫວ່າງວັນທີ 24 ຫາ 25 ມິຖຸນາ 2026 ຢູ່ທີ່ປະເທດບຣູໄນ ດາຣູຊາລາມ. ຄະນະຜູ້ແທນລາວ ນຳໂດຍທ່ານນາງ ມາໄລວຽງ ວົງຈັນດີ ຮອງຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ທັງເປັນເຈົ້າໜ້າທີ່ອາວຸໂສວຽກງານຖະແຫຼງຂ່າວກອງປະຊຸມໃນຄັ້ງນີ້ ໄດ້ເຕົ້າໂຮມເອົາບັນດາຜູ້ບໍລິຫານລະດັບສູງໃນຂະແໜງຖະແຫຼງຂ່າວ ແລະ ສື່ມວນຊົນຈາກ11 ປະເທດສະມາຊິກອາຊຽນ ເພື່ອເຂົ້າຮ່ວມໃນການກຳນົດທິດທາງໃນການຫັນໄປສູ່ດິຈິຕອນ, ສົ່ງເສີມການຮູ້ເທົ່າທັນສື່ ແລະ ສ້າງຄວາມປອດໄພທາງດ້ານອອນລາຍ. ກອງປະຊຸມໄດ້ມີການຮັບຮອງເອົາແຜນປະຕິບັດງານອາຊຽນວ່າດ້ວຍວຽກງານສື່ມວນຊົນ ແລະ ຂໍ້ມູນຂ່າວສານສະບັບໃໝ່ສົກປີ 2026 ຫາ 2035 ເພື່ອເປັນການກະກຽມຄວາມພ້ອມໃຫ້ແກ່ອາຊຽນກ້າວເຂົ້າສູ່ຍຸກດິຈິຕອນທີ່ປອດໄພ ແລະ ສ້າງສັນ. ແຜນການນີ້ໄດ້ມີການຂັບເຄື່ອນດ້ວຍຫ້າເປົ້າໝາຍຍຸດທະສາດຄື ປັບປຸງການເຂົ້າເຖິງຂໍ້ມູນຂ່າວສານສຳລັບກຸ່ມຄົນໃນສັງຄົມ, ສົ່ງເສີມການນຳໃຊ້ປະໂຫຍດຈາກອາຊຽນເຂົ້າໃນຊີວິດປະຈຳວັນຫຼາຍຂຶ້ນ, ສົ່ງເສີມການນຳໃຊ້ສື່ຢ່າງມີຄວາມຮັບຜິດຊອບ, ພັດທະນາຊັບພະຍາກອນມະນຸດໃຫ້ມີຄວາມເຂັ້ມແຂງໃນວຽກງານການສື່ສານອາຊຽນ ແລະ ສົ່ງເສີມການນຳໃຊ້ເຕັກໂນໂລຊີດິຈິຕອນ ແລະ ປັນຍາປະດິດຢ່າງມີຄວາມຮັບຜິດຊອບ. ນອກຈາກນີ້, ໃນກອງປະຊຸມຍັງໄດ້ມີການສຸມໃສ່ຮ່ວມມືກັບບັນດາປະເທດຄູ່ເຈລະຈາຂອງອາຊຽນ ເປັນຕົ້ນແມ່ນ ຈີນ, ອິນເດຍ, ຍີ່ປຸ່ນ, ສາທາລະນະລັດເກົາຫຼີ, ຣັດເຊຍ, ນິວຊີແລນ, ນອກແວ ແລະ ຂອບເຂດການຮ່ວມມືອາຊຽນບວກສາມ. ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນຮັບຜິດຊອບວຽກງານຖະແຫຼງຂ່າວອາຊຽນ ຈັດຂຶ້ນເປັນປະຈຳທຸກໆປີ ໂດຍເປັນກົນໄກລະດັບຜູ້ບໍລິຫານ ປະຕິບັດໜ້າທີ່ກຳນົດທິດທາງ ແລະ ແຜນປະຕິບັດງານສຳລັບວຽກງານສື່ມວນຊົນ, ຖະແຫຼງຂ່າວ ແລະ ຂໍ້ມູນຂ່າວສານໃນພາກພື້ນໃຫ້ສອດຄ່ອງກັບວິໄສທັດຮ່ວມກັນຂອງລັດຖະມົນຕີກະຊວງຖະແຫຼງຂ່າວ ແລະ ຂໍ້ມູນຂ່າວສານອາຊຽນ. ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນຮັບຜິດຊອບວຽກງານຖະແຫຼງຂ່າວໃນຄັ້ງນີ້ ຖືເປັນຄັ້ງທຳອິດທີ່ຕີມໍເລສເຕໄດ້ເຂົ້າຮ່ວມຢ່າງເປັນທາງການໃນຖານະເປັນສະມາຊິກອາຊຽນ.